ຈັດສົ່ງລຳໂພງ JBL ລູກຄ້າມາຮັບໜ້າຮ້ານ. ໂຕນີ້ເປັນເຄື່ອງສູນໄທເດີ ສະເປັກໄທເດີ. ໂຕນີ້ JBL 320 ເນາະ ໂຕລ່າສຸດກັນເລີຍ. ໄປເບິ່ງສະເປັກນຳກັນ. ໂຕນີ້ແມ່ນລູກຄ້າເພິ່ນມາຮັບເອງໜ້າຮ້ານເນາະ. ມາເບິ່ງໂມເດວເຄື່ອງໃກ້ໆນຳກັນກ່ອນ. ໄປຄົບເຊັດເລີຍ ຮ້ອງຄາຣາໂອເກະມ່ວນໆຢູ່ບ້ານເນາະ. ພີ່ໆຈະພາສັງເກດເດີ ແລ້ວມື້ໜ້າມາຟັງສະເປັກທາງຈີນນຳພີ່ໆນຳເດີ. ອັນນີ້ເປັນເຄື່ອງແບຣນແທ້ສູນໄທ ອ້າຍເພິ່ນມາຈັດໄປຂອງ ອັນນີ້ເປັນໄວເລັດມິກຂອງ JBL ເນາະ. ໂຕນີ້ກະທັອບເລີຍເດ້ ສຽງໂຄດດີເລີຍເນາະ ປານໄມສາຍບາດດຽວ. ໃຫ້ສັງເກດເບິ່ງໂຕນີ້ ເອົາໄມກ່ອນ. ອັນນີ້ມັນກະຈະບອກວ່ານຳເຂົ້າຈັດຈຳໜ່າຍໂດຍບໍລິສັດມະຫາຈັກ ດີເວລອບເມັນ ຈຳກັດ. ອັນນີ້ເປັນເຄື່ອງສູນໄທເດີ ສາມາດສະແກນລົງທະບຽນ. ອັນນີ້ມະຫາຈັກເນາະ ມະຫາຈັກນີ້ ບໍລິສັດມະຫາຈັກ ດີເວລອບເມັນ ຈຳກັດ ລຸ້ນ 320 ປາຕີ້ບັອກ. ຖ້າຟັງແບບຊິວໆໃນເຮືອນນີ້ 50 ຄົນນີ້ ໂອ້ ສະບາຍ ໃນຮົ່ມເນາະ. ແຕ່ສ່ວນຫຼາຍແລ້ວແມ່ນຫຼັງຈາກດື່ມໄປໜ້ອຍໜຶ່ງແລ້ວ ຫູມັນແຮງກ່ອນລຳໂພງເນາະ. ລຳໂພງໃຫຍ່ປານໃດກໍຍັງບໍ່ແຮງເທື່ອເນາະ. ສຳລັບທ່ານໃດຢາກມາເບິ່ງຕົວຈິງ ມາແວະໄດ້ເລີຍເດີ ທີ່ບ້ານໂພນມະພ້າວ ເມືອງສີສັດຕະນາກ ນະຄອນຫຼວງວຽງຈັນເດີ.